ຕ່ວ່າມາຫຍັງປະເທດນີ້ ເຂົາບໍ່ໄດ້ນັບຖືສາສະໜາພຸດ ວ່າຊັ້ນ. ແລະກໍເລີຍຍັງເວົ້າຕໍ່ໄປອີກວ່າ ເປັນນັກບວດ ບວດເຂົ້າມາແລ້ວ ເປັນຫຍັງຈຶ່ງບໍ່ສຶກສາຫຼັກທຳຄຳສອນຂອງພະພຸດທະເຈົ້າ? ແລະກໍລາມໄປຈົນເຖິງວ່າ ພວກເກຈິອາຈານຕ່າງໆ ດັງໆ ທາງເມືອງໄທສາຍປະຕິບັດນະ ເປັນພວກນອກລີດ ວ່າຊັ້ນ. ໂອ້ ຄືຄັກຄືແນ່ແທ້. ມັກຜົນພະນິບພານມັນບໍ່ໄດ້ເກີດຂຶ້ນຈາກການນັ່ງສະມາທິພາວະນາປະຕິບັດໃດ໋ ເຂົາວ່າ ມັນເກີດຂຶ້ນຈາກການທ່ອງໜັງສືສູດພະໄຕປິດົກ ເພິ່ນວ່າ. ຊີ້ໃສ່ຜູ້ນັ້ນກໍປະໂຫຍກ 9 ນີ້ ແມ່ຊີອົງນີ້ຈົບປະໂຫຍກ 9 ຜູ້ນັ້ນຈົບປະໂຫຍກ 9 ຜູ້ນີ້ກໍຈົບປະໂຫຍກ 9 ໂອ້ ສະແດງວ່າມານຳກັນມີແຕ່ອໍລະຫັນແຫຼະ ຂຶ້ນໃນໃຈກໍດີ ກໍບໍ່ໄດ້ເວົ້າ ກໍສະແດງວ່າໄດ້ມັກຜົນພະນິບພານໝົດແລ້ວ ພວກເຈົ້າມານຳກັນ. ແລ້ວກໍມາເວົ້າຫຼາຍອັນຫຼາຍແນວ. ອັນນີ້ຜູ້ດຽວຂ້ານ້ອຍ ເຫື່ອແຕກກັບໝ່ອງ. ໃນສະໜາມບິນແອເຢັນໆ ແຕ່ວ່າເຫື່ອໄຫຼໄຂ່ຍ້ອຍ. ຄິດວ່າ ໂອ້ ເຂົານີ້ບໍ່ໄດ້ມາເພື່ອວ່າມາປະຕິສຳພັນຢາກຮູ້ຈັກເຮົາ ແຕ່ວ່າເຂົາຈະມາດູຖູກຢຽບຍ່າມເຮົາ. ແລະເຂົາເວົ້າ ໂຕທີ່ເຮັດໃຫ້ອັນນີ້ອົດບໍ່ໄດ້ ກໍຄືເຂົາເວົ້າວ່າ ການນັ່ງສະມາທິພາວະນາຂອງພໍ່ແມ່ຄູບາອາຈານ ອັນທີ່ດັງໆໃນເມືອງໄທຊຸມື້ນີ້ ເພື່ອເປັນຂອງປອມ ເຂົາວ່າ ມັກຜົນພະນິບພານພວກນີ້ບໍ່ໄດ້ດອກ ເຂົາວ່າຈັ່ງຊັ້ນເດ. ອັນນີ້ ໂອ້ ວ່າ ໃນຈິດໃນໃຈເຮົານີ້ກໍຄິດວ່າຜ່ານການປະຕິບັດມານີ້ກໍຫຼາຍຟ້າຫຼາຍປີ ມັກຜົນພະນິບພານໄດ້ສະເພາະພວກສຶກສາທ່ອງບາລີ ຮຽນພະໄຕປິດົກ ປະໂຫຍກ 8 ປະໂຫຍກ 9 ເພິ່ນວ່າ. ໂອ້ຍ ຄືວ່າຈັ່ງຊັ້ນເນາະ ບາດນີ້ກໍເລີຍເວົ້າວ່າ ໂຍມເອີຍ ຜູ້ຖາມກໍໂຍມ ທັງໂຍມທັງຊີຢູ່ນຳກັນ ອັນຢູ່ໃນພະໄຕປິດົກ ອັນທີ່ພວກເຈົ້າທ່ອງມານັ້ນ ມັນເວົ້າເລື່ອງປັດຈັດຕັງຢູ່ບໍ່ວະ? ການບັນລຸມັກຜົນພະນິບພານ ການບັນລຸທຳ ມັນເປັນປັດຈັດຕັງ ເປັນສ່ວນບຸກຄົນ ເປັນອາກາລິໂກ ເປັນການປາການ ການເວລາ. ເມື່ອປະຕິບັດໄປຕາມມັກມີອົງແປດແລ້ວ ທຸກສິ່ງທຸກຢ່າງມັນກໍຈະເນີນໄປ. ມັກຜົນພະນິບພານມັນບໍ່ສາມາດເວົ້າໄດ້ໂດຍປາກ, ມັນບໍ່ສາມາດຂຽນເປັນຕົວໜັງສືໄດ້. ເວົ້າກັບເຂົາເຈົ້າ. ອີກຢ່າງໜຶ່ງ ມັກຜົນພະນິບພານເຈົ້າເຄີຍເຫັນບໍ່ວ່າ ມັນເປັນປັດຈັດຕັງ? ຖ້າປັດຈັດຕັງມັນເວົ້າເລື່ອງສ່ວນບຸກຄົນ, ຄົນຮູ້ເທົ່ານັ້ນທີ່ຮູ້ ທີ່ຮູ້ຈັກວ່າມັນເປັນຈັ່ງໃດ. ຖ້າເພິ່ນຮູ້ແລ້ວ ຖ້າເພິ່ນບໍ່ບອກນີ້ ເຮົາຊິກາຣັນຕີໄດ້ຈັ່ງໃດວ່າເພິ່ນບໍ່ບັນລຸມັກຜົນພະນິບພານ? ຂ້ອຍເວົ້າກັບເຈົ້າຢູ່ນີ້ ຂ້ອຍບໍ່ໄດ້ຮູ້ເດ້ວ່າເຈົ້າບັນລຸມັກຜົນພະນິບພານ ເພາະວ່າມັນເປັນປັດຈັດຕັງ ມັນເປັນເລື່ອງຂອງເຈົ້າ. ອັນນີ້ກໍເອົາຄືນແລ້ວວ່າ ສໍໄປທາງເຮົາໄປແລ້ວກໍດີ. ແລ້ວກໍເລີຍເວົ້າວ່າ ເລື່ອງມັກຜົນພະນິບພານມັນເປັນເລື່ອງຂອງຈິດ ທີ່ສຳຜັດໄດ້ດ້ວຍຈິດຂອງນັກປະຕິບັດ ມັນເປັນປັດຈັດຕັງ. ພາສາເວົ້າກັບພາສາຈິດນີ້ມັນຕ່າງກັນໂຍມເອີຍວ່າ. ຄືໃດຄືເວົ້າຈັ່ງຊັ້ນ? ຄົນທຸກຄົນນີ້ເວົ້າໄດ້ ຢ່າງເຊັ່ນວ່າໄຟນີ້ ກໍເລີຍສົມທຽບວ່າໄຟນີ້ ຮ້ອນຫຼືເຢັນ? ເຂົາວ່າຮ້ອນ. ຖາມວ່າເດັກນ້ອຍເກີດຂຶ້ນມາໄປບາຍໄຟນີ້ ມັນຊິວ່າຈັ່ງໃດ? ບໍ່ແມ່ນເດັກນ້ອຍເກີດຂຶ້ນມາຖາມມັນວ່າໄຟນີ້ຮ້ອນຫຼືເຢັນ ມັນຊິວ່າຮ້ອນເດ້. ແຕ່ຖາມວ່າມັນໄດ້ບາຍແລ້ວບໍ່ໄຟນະ? ມັນຄືຮູ້ວ່າຮ້ອນ? ຍັງບໍ່ໄດ້ບາຍ. ແຕ່ຖ້າຫາກວ່າໄປຖາມຜູ້ບາຍແລ້ວ ຜູ້ຮູ້ກັບຜູ້ບາຍນະ ຖາມວ່າໄຟນີ້ມັນຮ້ອນຕ່າງກັນບໍ່ ພໍ່ແມ່ຄູບາອາຈານ? ຊິອະທິບາຍຈັ່ງໃດ? ຄົນຜູ້ເຂົາບໍ່ຮູ້ວ່າໄຟຮ້ອນ ແຕ່ເຂົາໄປບາຍ ເຂົາກໍຮູ້ລົດຊາດມັນວ່າມັນຮ້ອນ. ເຂົາເຈົ້າກໍຟັງແລ້ວບາດນີ້ ຈັກຊິຖືກຈັກຊິແມ່ນ ແຕ່ວ່າພວກເພິ່ນກໍມິດ. ບາດມາທີ່ນີ້ ກໍເລີຍປຽບໃສ່ນ້ຳແຂງ ເພາະນັ່ງຢູ່ຫັ້ນມັນມີຈໍມໍນິເຕີບັກໃຫຍ່ ເຂົາກໍສາຍເລື່ອງພູເຂົາຫິມາໄລ ນ້ຳແຂງ ກໍເລີຍເວົ້າວ່າ ຄວາມເຢັນໂຍມເອີຍ ເຮົານັ່ງຢູ່ນີ້ນະ ເຮົາແນມເຫັນພູເຂົາຫິມາໄລນີ້ ເຮົາຮູ້ໄດ້ວ່າ ຮູ້ວ່າມັນເຢັນ ເຮົາຮູ້ໄດ້ວ່າ. ແຕ່ຖາມວ່າ ຜູ້ທີ່ເຂົາບໍ່ໄດ້ເຫັນນະ ເຂົາຢູ່ໃນຫັ້ນນະ ເຂົາມືນ ເຂົາຫຼັບຕານະ ເຂົາບາຍນະ ເຂົາຊິຮູ້ບໍ່ວ່າ ວ່າມັນເຢັນ ເຂົາກໍຮູ້ຄືກັນ. ບັດເຮົາເຢັນກັບເຂົາເຢັນນະ ມັນຊິຄືກັນ ຫຼື ອັນດຽວກັນ? ພໍ່ແມ່ຄູບາອາຈານວ່າຈັ່ງໃດຄະນະ? ເຮົານີ້ເຫັນຊື່ໆ ແຕ່ເຮົາຮູ້ວ່າມັນເຢັນ ແຕ່ວ່າເຂົາຜູ້ບາຍນະ ເຂົາກໍຮູ້ວ່າມັນເຢັນ. ແລ້ວຄວາມເຢັນທີ່ເຮົາຮູ້ສຶກກັບເຂົາຮູ້ສຶກ ມັນຊິຕ່າງກັນຈັ່ງໃດ? ຕ່າງບໍ່? ຕ່າງເນາະ. ມັນຕ້ອງຕ່າງເດ້ຂ້ານ້ອຍ. ແຕ່ຖ້າຫາກຕ່າງແລ້ວນີ້ ແລ້ວເຮົາຊິກາຣັນຕີໄດ້ຈັ່ງໃດວ່າ ພະສົງອົງຄະເຈົ້າ ຜູ້ທີ່ເພິ່ນປະຕິບັດບຳເພັນພຽນນີ້ ບໍ່ໄດ້ບັນລຸມັກຜົນພະນິບພານ? ອັນນີ້ກໍເວົ້າໄປຫຼາຍຢ່າງ ເວົ້າໄປເວົ້າມາ ພວກເຂົາກໍງຽບ. ຄູບາເວົ້າຈົບ ຜູ້ຊາຍຜູ້ໜຶ່ງວ່າ ອາຈານ ຜົມຂໍຖວາຍຕົ໋ວເຄື່ອງບິນພະອາຈານນະ ຈົກມາໃຫ້ 100 ໂດລາ. ບັດພວກນັ່ງຂ້າງໆ ຈົກຜູ້ລະ 1000 2000 ມື້ນັ້ນໄດ້ເງິນ 100 ໂດລາກັບປະມານ 5000 ບາດ. ດີກວ່າສູບໍ່ມາຖາມກູເນາະວ່າ. ເວົ້າຈົບໂລດ ຂໍຖວາຍຄ່າຕົ໋ວເຄື່ອງບິນວ່າຊັ້ນ ບວກລົບຄູນຫານ ພໍດີໄດ້ຄ່າຕົ໋ວເຄື່ອງບິນມື້ນັ້ນ ໄລ່ເປັນເງິນຮູປີ 13,000 ຮູປີ. ໂອ້ ຄັນເວົ້າຍາວກວ່ານີ້ກໍຈັກວ່າຊິໄດ້ຫຼາຍກວ່ານີ້ ຄິດວ່າ ກໍໄດ້ເງິນຄ່າຕົ໋ວເຄື່ອງບິນຍ້ອນ. ບັດມາທີ່ນີ້ກໍ ເມື່ອໄດ້ເງິນແລ້ວກໍຟ້າວລຸກໜີເລີຍກໍດີ ເຈົ້າກໍຊິຖາມຕໍ່ຊິຄາເນາະ ຟ້າວລຸກໄປ ລຸກໄປແລ້ວເຊັກເຂົ້າໄປນັ່ງທາງໃນພຸ້ນ ໄປລີ້ຢູ່. ພວກເພິ່ນຍັງພາກັນຕາມ ຍັງນຳຫາຢູ່ເດ ຍັງຢາກເວົ້ານຳຢູ່ ຈົນເອົານາມບັດ ເອົາອີ່ຫຍັງໃຫ້ຫຼາຍໆຢ່າງ ວ່າຢາກໃຫ້ໄປຫາ ຢາກໃຫ້ນິມົນອາຈານເດີ ໄປມີສຳນັກໃຫຍ່ຢູ່ກຸງເທບ ແລ້ວກໍຈັງຫວັດຍະໂສທອນ. ໂອ້ຍ ຂ້ອຍຊິໄປຫາເຈົ້າແລ້ວ ຂ້ອຍໄດ້ຕົ໋ວເຄື່ອງບິນແລ້ວ ບໍ່ໄປແລ້ວ ຄິດໃນໃຈ. ແລ້ວກໍເວົ້າ ເວລາສົນທະນາກັນ ແລ້ວກໍຊິມີເລຂາຈັບເຄື່ອງບັນທຶກສຽງ ຖາມຊື່ບໍ່ບອກ ແຕ່ບອກວ່າເປັນນາຍພົນເທົ່ານັ້ນນະ. ເປັນນາຍພົນ ຈັກຊິເປັນນາຍພົນຫຍັງ. ສືບໆເບິ່ງວ່າສຳນັກນັກປະຕິບັດຂອງໄທທີ່ວ່າເປັນໂຍມນີ້ມີຫຼາຍຄົນຢູ່ ແຕ່ວ່າລາວຈັກຊື່ພົນເອກອີ່ຫຍັງແຫຼະ ກະສຽນແລ້ວ ທີ່ມາລົມກັນນະ. ໂອ້ ປະສົບການເລື່ອງຄວາມຄິດເຫັນ ເລື່ອງຄວາມແຕກຕ່າງ.